ມາທີ່ໂທລະພາບແຫ່ງຊາດລາວ ຮ່ວມກັບສະມາຄົມສຽງແຄນລາວ ເປີດຊຸດຝຶກອົບຮົມໃຫ້ແກ່ກຳມະການຕັດສິນ ກ່ຽວກັບການຈັດການແຂ່ງຂັນສຽງແຄນເຊື້ອຊາດລາວກັບຮຸ່ນສືບທອດ. ຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນມື້ນີ້ ໂດຍການເປັນປະທານຮ່ວມຂອງທ່ານນາງ ວຽງທອງ ພິມພະຈັນ ຮອງຜູ້ອຳນວຍການໂທລະພາບແຫ່ງຊາດລາວ, ທ່ານ ຄຳພັນ ເໝືອນສິດທິດາ ປະທານສະມາຄົມສຽງແຄນລາວ, ມີພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງ, ພະແນກສຶກສາທິການ ແລະ ກິລານະຄອນຫຼວງ, ພ້ອມດ້ວຍຕາງໜ້າຈາກຫ້ອງການສຶກສາທິການ ແລະ ກິລາເກົ້າຕົວເມືອງເຂົ້າຮ່ວມ. ທ່ານປະທານສະມາຄົມສຽງແຄນລາວໄດ້ຫວນຄືນປະຫວັດຕົ້ນກຳເນີດຂອງສຽງແຄນລາວ ທີ່ມີເອກະລັກຄວາມໂດດເດັ່ນສະເພາະຂອງແຕ່ລະທ້ອງຖິ່ນ, ລວມເຖິງທ່າທາງການເປົ່າແຄນ, ການນຸ່ງເຄື່ອງທີ່ເໝາະສົມຂອງຜູ້ເຂົ້າແຂ່ງຂັນ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມໄດ້ເຂົ້າໃຈ ແລະ ກຳໄດ້ ແລະ ເປັນເອກະພາບກັນໃນການຕັດສິນການແຂ່ງຂັນສຽງແຄນເຊື້ອຊາດລາວກັບຮຸ່ນສືບທອດ. ເຊິ່ງການຈັດການແຂ່ງຂັນດັ່ງກ່າວ ນອກຈາກຈະເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງຊາດແລ້ວ, ຍັງເປັນການອະນຸລັກຮັກສາສຽງແຄນເຊື້ອຊາດລາວ ທີ່ໄດ້ຖືກຮອງຮັບເຂົ້າເປັນມໍລະດົກໂລກທາງດ້ານນາມະທຳຂອງມວນມະນຸດໂລກ ໂດຍອົງການຢູເນສໂກໃນປີ 2017 ທີ່ຜ່ານມາ. ພ້ອມກັນນັ້ນກໍຍັງເປັນການປູກຈິດສຳນຶກໃຫ້ຄົນຮຸ່ນໃໝ່ໄດ້ຫັນມາຫຼິ້ນເຄື່ອງດົນຕີພື້ນເມືອງລາວ ກໍຄືແຄນລາວ ທີ່ເປັນມໍລະດົກຕົກທອດມາຫຼາຍເຊັ່ນຄົນ. ເຊິ່ງການແຂ່ງຂັນແມ່ນໄດ້ແບ່ງອອກເປັນສອງຮຸ່ນຂອງຜູ້ເຂົ້າແຂ່ງຂັນຄື ຮຸ່ນອາຍຸ 7 ຫາ 14 ປີ ຍິງຊາຍ ຕ້ອງເປົ່າລາຍແຄນລາວກະແຊ ຫຼື ເພງຈຳປາເມືອງລາວ ເຕີຍກ້ຽວສາວ. ສ່ວນຮຸ່ນອາຍຸ 15 ຫາ 18 ປີ ຊາຍຍິງ ຕ້ອງເປົ່າລາຍແຄນຊຸດສະແໜນ ຫຼື ລຳລ່ອງ ລຳທ້ອງຖິ່ນ. ເຊິ່ງການແຂ່ງຂັນແມ່ນຈະເລີ່ມຈັດຕັ້ງປະຕິບັດໃນກາງເດືອນມີນາ 2020 ນີ້.